ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງທຸກໆຄົນເນາະ, ບໍ່ວ່າຊິເປັນພີ່ນ້ອງທັງຝັ່ງລາວ ທັງຝັ່ງໄທ ທັງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕ້າບ້ານເຮົາຄືເກົ່າເນາະ ພໍ່ແມ່ພີ່ນ້ອງ. ມື້ນີ້ບ່າວຕ້າກະໄດ້ພາພໍ່ແມ່ພີ່ນ້ອງມາທາງບ້ານນາແພກ ເມືອງອາດສະພັງທອງ ແຂວງສະຫວັນນະເຂດເນາະ ພໍ່ແມ່ພີ່ນ້ອງ. ເນື່ອງຈາກມີຜູ້ໃຫຍ່ເພິ່ນກໍໄດ້ແນະນຳບ່າວຕ້າມາ ວ່າມີຄອບຄົວຄົນໜຶ່ງເນາະ ເພິ່ນໄດ້ທຸກຍາກຂາດເຂີນ ກະລູກຜົວກໍບໍ່ມີ ເຮືອນຊານລານແປ້ນກະໄດ້ຊຸດໂຊມແລ້ວເນາະ ເຂົ້ານ້ຳຈ້ຳປາກະຂາດໆເຂີນໆ ເພິ່ນວ່າ. ຖ້າເປັນຈັ່ງໃດນັ້ນກະໄປເບິ່ງກັນເລີຍເນາະ ພໍ່ແມ່ພີ່ນ້ອງ. ນ້ອງ ຕອນນີ້ເຮົາກໍໄດ້ມາຮອດເຮືອນແມ່ໃຫຍ່ເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ດຽວຈັ່ງໃດກະບ່າວຕ້າຊິພາຂຶ້ນໄປຮູ້ຈັກກັບເພິ່ນເລີຍ. ສະບາຍດີແມ່ຕູ້. ໂທ້ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງຢູ່ເນາະ. ຢູ່ກັບໃຜດຽວນີ້? ຢູ່ກັບລູກ. ຢູ່ກັບລູກ. ໂອ້ ລູກສາວເພິ່ນໃສຊະ? ແມ່ນ ລູກສາວຢູ່ຕະຫຼາດ. ໂອ້ ລູກສາວຢູ່ຕະຫຼາດ. ດຽວເອີ້ນເພິ່ນຂຶ້ນມາເນາະ. ຂຶ້ນມາລູກ. ດຽວບ່າວຕ້າໃຫ້ເພິ່ນເອີ້ນເພິ່ນຂຶ້ນມາກ່ອນເນາະ. ໂອ້ ແມ່ຕູ້ເຮົາກໍຢູ່ຜູ້ດຽວ ເພິ່ນຢູ່ຕະຫຼາດເນາະ. ໂອ້ ນີ້ລູກສາວເພິ່ນຂຶ້ນມາແລ້ວພີ່ນ້ອງ. ຢູ່ຜູ້ດຽວ. ອ້າວ ໂທ້ ອ້າວ ບາດນີ້ເນາະ ນ້ອງເຮົາກໍໄດ້ຂຶ້ນມາແລ້ວ. ອັນນີ້ກ່ອນອື່ນກໍເຮົາກໍຂໍຖາມຊື່ແມ່ກ່ອນເນາະ. ແມ່ຊື່ແນວໃດ? ດາວ. ແມ່ເຖົ້າດາວເນາະ. ແມ່ນແຫຼະ ໂດຍ. ແມ່ເຖົ້າດາວ. ບັດອັນນີ້ເດ້ ນ້ອງເພິ່ນເດ້? ນ້ອງນີ້ສາວໂດດ. ສາວໂດດເນາະ. ໂອ້ ໂດຍ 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 ໂດຍ. ແມ່ເຖົ້າດາວ ແລ້ວກໍນ້ອງເພິ່ນນີ້ຊື່ໂດດ. ແມ່ນ. ເຮົາກໍຢາກຂໍຖາມແມ່ວ່າເປັນຈັ່ງໃດເນາະ ຈຶ່ງໄດ້ມາຢູ່ໃນຈຸດນີ້ເນາະ ທີ່ໄປທີ່ມາ ກົກປາຍສາເຫດເນາະ ໄດ້ຢູ່ຜູ້ດຽວແບບນີ້ນະ. ຢູ່ຜູ້ດຽວແຫຼະ ແຕ່ກີ້ແມ່ກໍຕາຍໝົດລູກ. ໂອ້ ແມ່ກໍໄດ້ຕາຍແລ້ວເນາະ. ໂອ້ ໂດຍ ໂດຍ ໂດຍ. ເສຍມົກເສຍໃຈນຳແມ່ເພິ່ນເນາະ. ແມ່ນແຫຼະ. ໂດຍ. ໂອ້ ຈັ່ງໃດຈະເຂົ້ານ້ຳຈ້ຳປາປີນີ້ໄດ້ຫຼາຍບໍ່ແມ່? ໄດ້ຫ້າສອບແລ້ວລູກເອີຍ. ໂອ້ ໄດ້ ໄດ້ຫ້າສອບ. ກິນແຕ່ດອກຕາມກົ້ນ. ໂອ້ ໂດຍ ໂດຍ. ແລ້ວກໍຫາເຈາະອີກທີ ຊື້ເຂົ້າໂປະເຂົ້າໂລງກິນລູກເອີຍ. ໂດຍ ໂດຍ ໂດຍ. ອັນໄຮ່ນາຕາກ້າເດ້ ໃຜພາແມ່ເຮັດ? ຂ້ອຍຫວ່ານລູກຫຼານນັ້ນແຫຼະ ໂອ້ ຈ້າງເຂົາເທື່ອ. ໂດຍ ໂດຍ ໂດຍ. ຫວ່ານລູກຫຼານເຮັດ ພໍ່ແມ່ພີ່ນ້ອງ ເພິ່ນກະເນື່ອງຈາກກະຢູ່ຜູ້ດຽວກັບລູກເນາະ. ອັນເຮົາຂໍຖາມເດີ ໂດຍ ພໍ່ຕູ້ເດ້ຊະ? ພໍ່ບໍ່? ພໍ່ໃຫຍ່ນັ້ນແຫຼະ. ພໍ່ຂ້ອຍເອງນະບໍ່ລູກ? ແມ່ນບໍ່ ອັນຜົວຂອງເຈົ້ານະ? ເພິ່ນໄປເອົາເມຍໃໝ່. ໂອ້ ເພິ່ນປະ ເພິ່ນໄປເອົາເມຍໃໝ່. ແມ່ນ ເພິ່ນກໍຕາຍ ໂດຍ ໂດຍ ຕາຍຢູ່ເຮືອນເມຍເພິ່ນພຸ້ນເດ້. ໂອ້ ເພິ່ນກໍໄດ້ເສຍແລ້ວເນາະ ຕອນເນາະ. ໂດຍ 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 ໂດຍ. ເພິ່ນປະ ເພິ່ນ ລູກຍັງນ້ອຍ ຂ້ອຍກໍຍັງນ້ອຍ ອັນນີ້ກໍຍັງນ້ອຍ. ໂອ້ ໄປແຕ່ນ້ອຍໆພຸ້ນ. ແມ່ນ. ໂດຍ ໂດຍ. ອັນເພິ່ນໜີຈາກແມ່ໄປຈັກປີແລ້ວແມ່? 3 ປີ. ໜີຈາກໄປ 3 ປີແລ້ວເນາະ. ໂດຍ. ໂອ້ ແມ່ກໍໄດ້ອາໄສຢູ່ຜູ້ດຽວເນາະ. ຢູ່ຜູ້ດຽວກັບລູກ. ຢູ່ຜູ້ດຽວກັບລູກ ບາດນີ້ ໂອ້ ແບບລູກຜູ້ຊາຍໄດ້ມີບໍ່? ໂອ້ ມີລູກຜູ້ຍິງຄົນດຽວ. ລູກຜູ້ຊາຍກັບເພິ່ນກະໄປສູ່ເມຍຜູ້ດຽວນັ້ນແຫຼະ. ໂດຍ ໂດຍ ໂອ້ ສະແດງວ່າແມ່ນີ້ມີລູກສອງຄົນເນາະ. ຜູ້ໜຶ່ງໄປສູ່ເມຍຜູ້ຊາຍ ອັນນີ້ກໍຍັງລູກສາວເນາະ. ເພິ່ນກໍທັນມີຄອບຄົວແລ້ວບໍ່ແມ່? ຍັງບໍ່ໄດ້ມີ. ໂອ້ ຍັງບໍ່ທັນມີຄອບຄົວເນາະ. ເພິ່ນກໍອາຍຸຈັກປີແລ້ວແມ່? ໂອ້ ຂ້ອຍກໍຍັງບໍ່ຈັກນະລູກ. ໂອ້ ລືມເນາະ. ຮູ້ຈັກຢູ່ ລືມ. ໂດຍ ໂດຍ ໂດຍ. ເພິ່ນກໍບໍ່ຈື່ເນາະ ພໍ່ແມ່ພີ່ນ້ອງ. ໂອ້ ບັດຈັ່ງໃດເຮືອນຊານລານແປ້ນນີ້ເຮັດໄດ້ເຫິງບໍ່? ເຮັດກັບຜົວພຸ້ນບໍ່? ບໍ່ ຂ້ອຍຫວ່ານເຂົາເຮັດ ອັນເດືອນນີ້ແຫຼະ ເດືອນແລ້ວ ເຂົ້າໃຜກໍແລ້ວເຂົ້າ ລູກຫຼານແລ້ວເຂົ້າແລ້ວ ກໍຫວ່ານເຂົາເຮັດໃຫ້. ໂອ້ ອັນນີ້ນະ ບໍ່ແມ່ນມຸງດອກ ຍໍໃຫ້ລູກ ກໍຍໍໃຫ້ ຂ້ອຍເຮັດເອງນະ ເອົາຂຶ້ນໄມ້ກວາດໄມ້ເກນ ຂ້ອຍເຮັດເອງ. ອັນຫຼັງຂອກຫຼັງຄາເຮັດເອງ. ແມ່ນ. ຂ້ອຍກໍຈຳມັນນຳມີ ອັນນີ້ເດ້ ມີໝໍ ຂ້ອຍກໍມີໝໍ. ໂອ້ ແມ່ນ ກຳມາແຕ່ຊາດກ່ອນ. ໂອ້ ເພິ່ນກໍທາງສາສະໜາເນາະ ເພິ່ນກໍໄດ້ຖືໝໍຖືຫຍັງເນາະ ພໍ່ແມ່ພີ່ນ້ອງ. ໝູ່ໃຫ້ປະ ໄອ້ທີ່ໝູ່ໄປປະ ປະຂ້ອຍກໍໂຊລູກເອີຍ. ໂອ້ ໂດຍ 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 ໂດຍ. ກໍຄືວ່າແຫຼະເນາະ ເພິ່ນກໍຢູ່ຜູ້ດຽວ ແລ້ວກໍກັບ ອາໄສຢູ່ກັບລູກສາວນະ ພໍ່ແມ່ພີ່ນ້ອງ ຢູ່ກັບລູກສາວ. ຄັນຂ້ອຍໜີກໍ ຂາຍເຂົ້າອີກທີໄດ້ກໍໄປຫາເຂົ້າມາກິນ ລູກຢູ່ຜູ້ດຽວ. ໂອ້ ໂດຍ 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 ໂດຍ. ລູກຊາຍກໍເພິ່ນກໍມາຢ້ຽມມາຄອຍຢູ່ບໍ່? ຊາຍເພິ່ນຢູ່ເຮືອນລູກເຮືອນເມຍເພິ່ນພຸ້ນ. ໂອ້ ລູກຊາຍຢູ່ເຮືອນລູກເຮືອນເມຍພຸ້ນ. ແມ່ນ. ໂດຍ ເພິ່ນກໍບໍ່ໄດ້ມາເລີຍເນາະ. ເພິ່ນເອົາເມຍບ້ານໃດເນາະແມ່? ຜູ້ບ້ານໄກເດ້ລູກເອີຍ ຜູ້ປາກເຊຜູ້. ປາກເຊ. ໂອ້ ທາງປາກເຊພີ່ນ້ອງ. ເພິ່ນກໍໄດ້ເອົາທາງເມຍທາງປາກເຊເພິ່ນວ່າ. ແລ້ວກໍອັນບັດຜົວນີ້ກໍເພິ່ນກໍໄປຢູ່ພຸ້ນ ເພິ່ນກໍໄດ້ເສຍແລ້ວເນາະ. ເສຍແລ້ວ. ໂອ້ ກໍບ້ານນີ້ແຫຼະ ບ້ານ. ໂອ້ ເພິ່ນຕິດຜູ້ສາວ. ໂອ້ ເພິ່ນຕິດຜູ້ສາວ. ຕິດຜູ້ສາວແຕ່ກີ້ກໍຂ້ອຍຖືພານີ້ນະ ພະຍາຍາມຂ້ອຍຖືພານີ້ແຫຼະ ກໍເພິ່ນກໍຍັງບໍ່ໄດ້ຄົວຂ້ອຍດອກ ເພິ່ນໄປກ່ອນ. ໂດຍ ໂດຍ ໂດຍ. ໂອ້ ເພິ່ນເອົາກ່ອນເນາະ ເພິ່ນເສຍກ່ອນ. ເສຍກ່ອນເດ້. ໂດຍ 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 ໂດຍ. ອັນນີ້ແລ້ວກໍເຈົ້າໄດ້ອາໄສຢູ່ຜູ້ດຽວນີ້ຈັກປີແລ້ວ ອັນຢູ່ຜູ້ດຽວກັບນາງນ້ອຍນີ້ ຢູ່ອັນກັບລູກຜູ້ຍິງນີ້? ນີ້ບໍ່? ແມ່ນ. ໂອ້ ຕັ້ງແຕ່ວ່າຫັ້ນກໍ 4 ປີ 5 ປີ ປີນີ້ແຫຼະໄດ໋. ໂອ້ 4 ປີ 5 ປີແລ້ວເນາະ. ຫວ່າງຫັ້ນຢູ່ເຮັດກະທູບຫັ້ນລູກເອີຍ ເຮັດກະທູບຢູ່ຫວ່າງຫັ້ນນ້ອຍໆ. ໂອ້ ແຕ່ກ່ອນນະ ອັນເຮັດບ່ອນອື່ນ. ເຮັດຫວ່າງນີ້ແຫຼະ ນີ້ ຫວ່າງນີ້ແຫຼະ. ໂອ້ ເພິ່ນກໍວ່າເຮັດຂ້າງເຮືອນເນາະ. ດຽວບ່າວຕ້າລົງໄປ ບ່າວຕ້າຊິຊີ້ຈຸດໃຫ້ເບິ່ງ. ແມ່ນແຫຼະ. ໂອ້ ປີນີ້ເຂົ້າກໍໄດ້ຫ້າສອບເນາະ ເນື່ອງຈາກ ຫ້າສອບ ນາ ໄຮ່ນາຕາກ້າກໍບໍ່ຫຼາຍ. ເອີ ແລ້ວນາຫ້າໄຮ່. ນາຫ້າໄຮ່ເນາະ. ແມ່ນແຫຼະ. ໂດຍ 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 ໂດຍ. ບັດດິນດອນຕອນຫຍ້າເດ້ ສະ ບ່ອນອື່ນຍັງມີຢູ່ບໍ່ ຫຼືບໍ່ມີ? ບໍ່ມີ ເທົ່ານັ້ນ. ອໍ ແບບງົວຄວາຍເດ້ສະ? ຄວາຍກໍບໍ່ມີ. ງົວຄວາຍກໍບໍ່ມີ. ດິນປູກເຮືອນນີ້ກໍຊື້ເອົາເນາະ ຫຼືວ່າຈັ່ງໃດ? ເພິ່ນໃຫ້ແຕ່ກີ້. ໂອ້ ແບບເຂົ້າມາຢູ່ນຳບ້ານໃໝ່ແລ້ວເພິ່ນປັນໃຫ້ຢູ່ເລີຍເນາະ. ລູກອັນ ໂດຍ ໂດຍ ແມ່ຢູ່ຫັ້ນນະ ແມ່ຢູ່ແຕ່ກີ້ ແມ່ເອົາໃຫ້. ໂອ້ ແມ່ເອົາໃຫ້. ແມ່ຕາຍແລ້ວ ຢູ່ນີ້ແຫຼະ ສືບໝູສືບເວັນນີ້ແຫຼະລູກ. ໂດຍ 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 ໂດຍ. ຈັ່ງໃດກໍສູ້ໆເນາະ ເຮັດແນວໃດຊະ ມັນກໍບໍ່ມີຜູ້ຊາຍພາເຮັດ. ເນື່ອງຈາກ ເຮັດເອງ. ເອີ ແມ່ໃຫຍ່ກໍໄດ້ເຖົ້າແລ້ວ ເພິ່ນກໍ ເຈົ້າຈັກປີແລ້ວເຈົ້າ? ຂ້ອຍບໍ່? ໂດຍ ໂດຍ. ໂອ້ຍ ຂ້ອຍກໍບໍ່ຈັກລູກວ່າແຕ່ກີ້. ໂອ້ ລືມເນາະ. ແມ່ໃຫຍ່ເຮົາກໍໄດ້ລືມແລ້ວ. ພໍ່ຂ້ອຍຍັງແຕ່ກີ້. ພໍ່ກໍ ກໍຕາຍໄປໝົດແລ້ວ. ໂອ້ ໂດຍ ຕາຍໄປແລ້ວ ບໍ່ຈັກ. ເຈົ້າກໍເປັນຄົນບ້ານນີ້ຫຼືບໍ່ແມ່? ໂອ້ ເປັນຄົນບ້ານນີ້ໂລດເນາະ ເປັນຄົນບ້ານນາແພກ ເພິ່ນກໍໄດ້ ນາແພກ ເມືອງອາດສະພັງທອງເນາະ. ແມ່ນ ແຂວງສະຫວັນນະເຂດ ພໍ່ແມ່ພີ່ນ້ອງ. ກໍຈາກ ເພິ່ນກໍໄດ້ຢູ່ຜູ້ດຽວມານີ້ກໍໄດ້ຫຼາຍປີພໍສົມຄວນແລ້ວ ເພິ່ນວ່າ ເນື່ອງຈາກຜົວກໍໄດ້ປະໄດ້ຮ້າງກັນເນາະ ໄດ້ໄປເອົາເມຍໃໝ່ ເພິ່ນກໍຄືວ່າແຫຼະ ເປັນຄອບເປັນຄົວໄປເນາະ. ບໍ່ໄດ້ເສຍດອກ. ໂດຍ ໂດຍ ໂດຍ. ກໍຄືພໍ່ແມ່ພີ່ນ້ອງເຫັນແຫຼະ ເພິ່ນກໍອາໄສຢູ່ກັບລູກສອງຄົນ ວ່າລູກຊາຍກໍໄປເອົາເມຍ ເພິ່ນວ່າ ໄຮ່ນາຕາກ້າກໍບໍ່ຫຼາຍ ມັນບໍ່ມີຜູ້ພາສ້າງພາສາເນາະ ແບບພວກກໍໄປຫາຂີ້ຊີເນາະ ແຕ່ລະມື້ກໍວຽກຫຼັກ ໆ ໄດ້ເທື່ອລະກອບລະກຳຂາຍ ຊື້ຂີ້ເປັງນົວ ອັນນັ້ນ ຊື້ເຂົ້າ. ບັດອີນາງນີ້ເດ້ ເພິ່ນກໍໄປຫາຂີ້ຊີກັນເນາະ ໄປນຳດຽວ. ຂຶ້ນ ໂອ້ ລະວັງເດີ ໄມ້ເອີຍ ຢ້ານຕົກລົງມາ. ປາໂທ້ ມື້ນີ້ໄດ້ຫຼາຍບໍ່ມື້ນີ້? ບໍ່ ໄດ້ໜ້ອຍໜຶ່ງ. ໂອ້ ວານນີ້ ໄດ້ໜ້ອຍເດີ. ໂອ້ ນ້ຳກະຢາງນີ້ບໍ່? ໂອ້ ເບິ່ງເດີ ວານນີ້ໄດ້ເນາະ ໂລໄປ ຊີໆກັນ ໜ້າຕາກໍເປັນຈັ່ງຊີ້ ພໍ່ແມ່ພີ່ນ້ອງ. ນີ້ກໍເຮັດບົດເນາະ ຫຼືວ່າເຮັດຂອນ? ເຮັດບົດ ເຮັດກະດ້າງ. ເຮັດກະດ້າງ ພໍ່ແມ່ພີ່ນ້ອງ. ນີ້ເຮືອນຊານລານແປ້ນກັນນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ແກງຜັກຫຍ້າ ໂດຍ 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 ໂດຍ. ຝົນຕົກຝົນລົງມານີ້ ຍາມຟ້າຍາມຝົນກໍເປັນຈັ່ງໃດ ກໍຢູ່ໄດ້ຢູ່ບໍ່ແມ່? ຢູ່ ລົງໄປຢູ່ຕາລາງເຮືອນໝູ່. ໂອ້ ລົງໄປຢູ່ຕາລາງເຮືອນໝູ່ເນາະ. ລົມຝົນແລ້ວໄປຢູ່ເຮືອນໝູ່. ໂດຍ ໂດຍ. ແຕ່ກີ້ຫຼັງຄານີ້ກໍຍັງບໍ່ທັນຮົ່ວບໍ່? ອັນນີ້ນະ ອັນຍັງ ມັນຮົ່ວບໍ່ ອັນຫຼັງ? ມັນຮົ່ວລູກ ມ້າງຈົນໝົດ. ໂອ້ ນີ້ເນາະ ອັນນີ້ນີ້ຖືວ່າເຈົ້າຂຶ້ນມຸງໃໝ່ບໍ່? ຂຶ້ນມຸງໃໝ່. ໂອ້ ຫຼັງຄາຂຶ້ນມຸງໃໝ່. ໄປຫາພຸ້ນນະ ເຮືອນໝູ່ ອັນທົ່ງໝູ່ພຸ້ນ. ໂດຍ ໂດຍ. ເຂົາບໍ່ໄດ້ປັນ ໄປຂໍນຳເຂົາ. ໂອ້ ໄປຂໍເຟືອງນຳເຂົາເນາະ ເຮືອນຊານກະປະມານນີ້ແຫຼະ ພີ່ນ້ອງເອີຍ ທຸກຍາກຂາດເຂີນເນາະ ເພິ່ນກະ ແບບ ເສື້ອຜ້າໜ້າແພກໍບໍ່ມີ. ໂດຍ ໂດຍ. ເສື້ອຜ້າໜ້າແພກໍຍາກເນາະ. ຍາກເນາະ. ບໍ່ມີເງິນມີຄຳຊື້ ພໍ່ແມ່ພີ່ນ້ອງ. ນີ້ແຫຼະ ແຕ່ວ່າຈັກຊິເພິ່ງໃຜນະ. ເອື້ອຍນ້ອງແບບຄີງໆນຳບ້ານນີ້ກະມີບໍ່ ແບບເອື້ອຍນ້ອງຄີງໆ? ເອື້ອຍນ້ອງຄີງກັບເພື່ອນກະຄອບຄົວເພື່ອນລູກເອີຍ ພໍ່ກະ ໂດຍ ໂດຍ ໂດຍ. ບາງເທື່ອໃຜຊິປາກນຳໄປຈັງ ຂ້ອຍບໍ່ມີ ຂ້າວນ້ຳຄວາມກິນບໍ່ມີ. ໂດຍ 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 ໂດຍ. ເພິ່ນກະບໍ່ຢາກປາກຢາກເວົ້ານຳເນາະ ຖ້າເຮົາບໍ່ມີ. ຄັນວ່າໄດ້ໂຊກໄດ້ຊີ ໄດ້ກິນເຂົ້ານ້ຳຄວາມກິນກໍໄດ້ ຂາຍມາຊື້ເຂົ້າກິນ ໝາກພິກ ແປ້ງນົວ. ນ້ອງ ຄືມັນ ໜັກໆ ອີ່ຫຼີນີ້ ແມ່ກໍຂາດເຂີນຫຍັງແບບໜັກໆ ອີ່ຫຼີແມ່? ເຂົ້າລູກ. ໂອ້ ໜັກໆ ອີ່ຫຼີແມ່ນເຂົ້າເນາະ. ເຂົ້າລູກ ເຂົ້າ. ໂດຍ ແມ່ເຮົາກໍໜັກໆ ອີ່ຫຼີກໍຄືເຂົ້າເພິ່ນວ່າ. ຈິກເລືອດເລືອດດັງນີ້ຫັ້ນ ຍັງວ່າ ເຮົາຊື້ບໍ່ນັ້ນປານໃດ ຍັງວ່າຫາຊຸມຂີ້ຊີໄດ້ເນາະແມ່ເນາະ. ໂອ້ ສູ້ໆ ເດີແມ່ເດີ. ໜັກໆ ອີ່ຫຼີກໍຄືເຂົ້າເພິ່ນວ່າ. ແນວ ເຂົ້ານີ້ກໍຂໍໄດ້ກາງມື້ໄປກິນ ບາງເທື່ອກໍຂໍໄດ້ແຫຼະ ເພາະວ່າມັນກໍບໍ່ກຸ້ມເນາະ. ບໍ່ກຸ້ມ. ໄດ້ຫ້າສອບ ພໍ່ແມ່ພີ່ນ້ອງ ມັນກໍບໍ່ກຸ້ມ. ບໍ່ກຸ້ມ. ຖ້າຫ້າສອບເຂົ້າສານນີ້ໜ້າຊິກຸ້ມ ອັນນີ້ຫ້າສອບເຂົ້າເປືອກ ພໍ່ແມ່ພີ່ນ້ອງ ມັນກໍໜ້ອຍເນາະ ເວລາໄປສີມັນກໍໄດ້ໜ້ອຍ. ສີມັນໜ້ອຍ ມັນລົງເດ້. ໂອ້ ມັນກໍຄືຊິໄດ້ເຮືອນຊານລານແປ້ນ ເພິ່ນກໍບໍ່ເຮັດເອງ ຖືວ່າແມ່ໃຫຍ່ນີ້ເຮັດເອງສຸດເລີຍ ສຸດຍອດ ສຸດຍອດ ເກັ່ງໆ ຊົມເຊີຍໂດຍ. ຕາມບ້ານນັ້ນມາ ອ້າວ ແລ້ວແຫຼະ ເປັນ ບໍ່ເປັນກໍລູກເຮັດນີ້ແຫຼະ ເຮັດໄດ້ ບໍ່ເປັນກໍເຮັດນີ້ແຫຼະ. ໂດຍ ໃຫ້ແດ່ ຝົນຕົກຝົນລິນແລ້ວ ພໍໄດ້ຊົນ. ໂອ້ ແບບເຮັດເອງເນາະ ເພິ່ນກໍຂຶ້ນຫຼັງຄາເອງ. ດຽວບັດ ຂຶ້ນເອງ ບັດບ່າວຕ້າລົງໄປ ບ່າວຕ້າຊິຖ່າຍລອບໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໂອ້ ເຮັດເອງ ຂຶ້ນມຸງເອງ ອັດຖອກອັດຖ່ານເອງ. ໂດຍ ກະແຕ່ລູກຜົວບໍ່ທັນໄດ້ປະ ກະຈັ່ງໃດ ແມ່ກະເຂົ້ານ້ຳຈ້ຳປາກະເພິ່ນກະໄດ້ຫຼາຍຢູ່ບໍ່ ຕອນນັ້ນທີ່ຍັງບໍ່ໄດ້ປະບໍ່ໄດ້ຮ້າງ? ກະບໍ່ ລູກວ່າກະເພິ່ນເອົາເມືອເອົາເຮືອນແມ່ເພິ່ນມາກະໄດ້ກິນ. ໂອ້ ເຮືອນ ໂດຍ ແມ່ເພິ່ນພໍໄດ້ຢູ່ໄດ້ກິນຫັ້ນນະ. ໂດຍ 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 ໂດຍ. ພໍລ້ຽງລູກລ້ຽງເຕົ້າ. ບັດນີ້ບັດເພິ່ນກະແຮ່ງໄປເນາະ ເພິ່ນໄປ ກະບໍ່ມີລຳຊາຍພາເຮັດ ພໍ່ແມ່ພີ່ນ້ອງ ກະຄືຈັ່ງຊີ້ແຫຼະ. ລຳຊາຍກະເພິ່ນກະຢູ່ນຳລູກນຳເມຍໝູ່ເພື່ອນ ເພິ່ນກະບໍ່ໄດ້ມາໃກ້ມາທັດເນາະ. ເພິ່ນກະບໍ່ສົນໃຈຫັ້ນນະ. ໂດຍ ໂດຍ ໂອ້ ເຮືອນຊານນີ້ກະໜັກພໍສົມຄວນ ພໍ່ແມ່ພີ່ນ້ອງ. ໂອ້ ຍາມລົມມາໜາວໆ ນີ້ກະ ໂອ້ ລົມວິດໆ ເນາະ. ຝົນຕົກຝົນລົງມານີ້ພະເລີຍເນາະແມ່ເນາະ. ພະລູກເອີຍ ພະແລ້ວກະຢູ່ເຮືອນໝູ່ພຸ້ນແຫຼະ ຢູ່ໃນທຸນເຮືອນໝູ່ ຝົນເຊົາແລ້ວມາ. ໂດຍ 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 ຝາເຮືອນນີ້ກະໄດ້ຂາດໄດ້ຫັກເນາະ ເພິ່ນກະບໍ່ມີຜູ້ເຮັດ ຄືວ່າແຫຼະ ຊານຝາຈັກຝາໃສ່ກະຈັກຜູ້ໃດຊິພາເຮັດນະ ເພິ່ນກະເປັນຜູ້ຍິງເຖົ້າຜູ້ດຽວ ກະລູກສາວກະຄືເຫັນແຫຼະເນາະ ເພິ່ນກະຍັງ ແມ່ນ ຍັງນ້ອຍຢູ່ ເພິ່ນກະບໍ່ທັນມີຄອບມີຄົວ. ກໍເພື່ອຊິໄປຫາຂໍໝູ່ຂໍເຂົາ. ໂດຍ ໂດຍ ໂດຍ. ໄມ້ກະຊື້ລູກເອີຍ ໄປຂໍຊື້ນຳພວກຄັນໄດ້. ແມ່ນແຫຼະເນາະ ໄມ້ເຊີງໄພກະລຳ 4-5 ພັນພຸ້ນແຫຼະເນາະແມ່. ແມ່ນແຫຼະ. ໂດຍ ໂດຍ. 5,000 ເດ້ນີ້ ມີແຕ່ 5,000 ນີ້. ໂອ້ ລຳ 5,000 ໂດຍ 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 ເພື່ອຊິໄດ້ພໍເຮືອນເນາະ. ໂອ້ ໂດຍ ເບິດຫຼາຍເດີພໍ່ແມ່ພີ່ນ້ອງ. ຫຼາຍຈີຂຶ້ນມາ ບາງເທື່ອກະບໍ່ມີລະ ບາດນີ້ບໍ່ມີໄມ້ບໍ່ພໍກະຫາຈີສາກ່ອນລູກ ຫາຈີມາລະ ໄປຊື້ໄມ້ມາລະ ຄືໄປເຮັດອີກ. ໂດຍ ຕອກໃສ່ ໂອ້ ຫາຂີ້ຊຽນ ຫາຂີ້ຊົມຂີ້ຊີມາລະຂາຍ ແລ້ວກະຊື້ໄມ້ເນາະ ມາຕອກໃສ່ ເພິ່ນກະ ແມ່ນ ສູ້ຊົນພໍສົມຄວນເນາະ. ໂອ້ ເກັ່ງ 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 ລ້ຽງລູກຈົນໃຫຍ່ເນາະ. ລ້ຽງລູກຈົນໃຫຍ່. ໂອ້ ລ້ຽງລູກຈົນໃຫຍ່ ເພິ່ນກະໄດ້ ໂອ້ ຖືວ່າບໍ່ທຳມະດາເນາະ. ເທື່ອກະ ຄັນວ່າຂາດເຂົ້າຂາດແລງແກ່ຂາດໝໍ້ ໄປຫາເຂົ້າກ່ອນມາກະຈັ່ງເຮັດ. ໂດຍ ເພື່ອໃຫ້ລູກໄດ້ກິນເນາະ ຕອນນັ້ນເພິ່ນກະຍັງ ແມ່ນ ລູກກະຍັງນ້ອຍ. ໂອ້ ຍັງນ້ອຍ ສົ່ງນ້ຳມັນ ອຸ້ມໄປ ລາງເທື່ອກະອຸ້ມໄປ. ນີ້ກະຄືວ່າແມ່ເຮົາກະບໍ່ຈັກເນາະ ເພິ່ນກະບໍ່ຈື່ອາຍຸຫັ້ນນະ. ໂດຍ ກະຊິປະມານ 20 ກວ່າປີເນາະ ເຮົາວ່າ. ໂດຍ ໝູ່ນີ້ແຫຼະ ຫຼືວ່າຊິບໍ່ຮອດບໍ ຫຼືວ່າໃຫຍ່ແຕ່ກະໂຕບໍ ບ່າວຕ້າກະບໍ່ຮູ້ເນາະ ເພາະວ່າແມ່ເຮົານີ້ກະບໍ່ຈື່ນະ. ບໍ່ຈື່ ບໍ່ຈື່ ເພາະວ່າທີແລກມັນກະໄດ້ແຍກທາງກັນເນາະ ລູກຜົວກະແຕ່ນ້ອຍພຸ້ນ. ປ້າ ໂອ້ ສູ້ໆເດີແມ່ເດີ. ໂດຍ. ຈັ່ງໃດກະດຽວເຮົາຊິຂໍອະນຸຍາດຖ່າຍເຮືອນຖ່າຍຫຍັງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ກ່ອນເຮົາຊິເມືອເນາະ. ເບິ່ງເນາະ ພໍ່ແມ່ພີ່ນ້ອງ ບໍ່ ໂທ້ ເຮືອນຊານລານແປ້ນ ໝໍ້ແຫກແຕກກະໂປະກະນີ້ເນາະ. ເຮືອນ ອັນນີ້ເຮືອນຄົວເນາະແມ່ເນາະ. ໂອ້ ນີ້ມາ ນີ້ກະເຮືອນຄົວ ນີ້ກະຄືບ່ອນໜຶ້ງເຂົ້າເພິ່ນ ນີ້ກະຄືຂີ້ຕະໄພ ພໍ່ແມ່ພີ່ນ້ອງ ຄືເຮືອນຄົວແຫຼະເນາະ. ກະເຮືອນກະບໍ່ໃຫຍ່ປານໃດພີ່ນ້ອງ ຄືເຫັນແຫຼະ. ອັນນີ້ແມ່ນຫຍັງຊະແມ່? ງິ້ວບໍ່ນີ້ນະ ແມ່ນຫຍັງ? ງິ້ວບໍ່? ແມ່ນແຫຼະ. ໂອ້ ງິ້ວໄວ້ຍັດເສື່ອຍັດໝອນ. ເອີ. ນໄດ້ ຜ້າຫົ່ມແພປົກກໍມີເທົ່ານີ້ເນາະແມ່ເນາະ. ໂອ້ ມີເທົ່ານີ້ພີ່ນ້ອງ. ໂດຍ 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 ໂດຍ. ໂທ້ ຍາມລົມມານີ້ກໍ ຝົນຟ້າມານີ້ກໍ ປາ ປຽກໝົດເລີຍເບິ່ງ. ປຽກໝົດນຳ ອັນນີ້ນະ ເພາະວ່າຕອນນັ້ນແມ່ກໍບໍ່ທັນເຮັດອັນຫຼັງຄາໃໝ່ເນາະ ຕອນນັ້ນຍັງຮົ່ວຢູ່ບໍ່ແມ່? ຮົ່ວແລ້ວລູກ. ໂອ້ ກໍປຽກໝົດນຳນີ້ນະ ມື້ນີ້ກໍປຽກໝົດ ປຽກເບິດເນາະ. ໂດຍ ໂດຍ ໂດຍ. ເອົາ ຈັ່ງໃດກໍສູ້ໆເດີແມ່ເດີ. ໂດຍ. ເຮົາກໍ ບັດນີ້ກໍຊິໄດ້ຂໍໂຕລາເມືອເນາະ ລາພີ່ລານ້ອງເມືອ. ບາດນີ້ເຮົາກໍໄດ້ມາຮູ້ຈັກກັບແມ່ໃຫຍ່ເພິ່ນແລ້ວເນາະ. ໂອ້ ຖືວ່າສົມຄວນ ເພິ່ນກໍເປັນຄົນສູ້ຜູ້ໜຶ່ງເລີຍແຫຼະເນາະ. ໂດຍ. ໂອ້ ເກັ່ງໆໆ ຊົມເຊີຍເດີໂຕນີ້ເດີ. ເອົາ ບັດນີ້ເຮົາກໍຊິໄດ້ລາເມືອເດີບາດນີ້. ເອົາ ຂໍໃຫ້ແມ່ຢູ່ດີມີແຮງ. ເອົາ ທັງນ້ອງຄອບ ເອົາ ຢູ່ດີມີແຮງ. ໂດຍ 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 ສຸຂະພາບເຂັ້ມແຂງ. ເອົາ ໄປຈາກໂລກໄພໄຂ້ເຈັບເດີ. ເອົາ ສາທຸຄືກັນແມ່ເດີ. ເອົາ ຂໍກ່າວຄຳວ່າສະບາຍດີພີ່ນ້ອງ. ບ່າວຕ້າກໍໄດ້ລົງມາຈາກເຮືອນຂອງແມ່ໃຫຍ່ເປັນທີ່ຮຽບຮ້ອຍແລ້ວເນາະ. ໂອ້ ນີ້ກໍຄືແບບຫຼັງຄາເພິ່ນຂຶ້ນມຸງເອງພີ່ນ້ອງ. ໂອ້ ບັກສູງໆເນາະ ຜູ້ຍິງເຖົ້າແຫຼະຂຶ້ນມຸງເຮືອນເອງ. ໂອ້ ຖືວ່າເກັ່ງສົມຄວນເລີຍພີ່ນ້ອງ ສຸດຍອດ ສຸດຍອດ. ໂອ້ ໂທ້ ໂອ້ ຝົນຕົກຝົນລົງມານີ້ກໍປຽກເບິດແລ້ວພີ່ນ້ອງເອີຍ. ດຽວນີ້ ຝາເຮືອນ ອັນນີ້ກໍໄດ້ຜາໄດ້ເປໄດ້ເພໄປແລ້ວເນາະ. ເພິ່ນກໍບໍ່ມີຜູ້ພາເຮັດພີ່ນ້ອງ. ໂອ້ ໂທ້ ເຮົາກໍໄດ້ຂຶ້ນໄປສອບຖາມເລື່ອງລາວທີ່ໄປທີ່ມາຂອງເພິ່ນ ກະໄດ້ຮູ້ນຳກັນທຸກຄົນແລ້ວເນາະ. ກະແມ່ໃຫຍ່ເພິ່ນກະລຳບາກພໍສົມຄວນ ພໍ່ແມ່ພີ່ນ້ອງ. ສູ້ຊົນລ້ຽງລູກມາແຕ່ນ້ອຍໆເນາະ ຈົນໃຫຍ່ ລ້ຽງລູກຄົນດຽວ ເນື່ອງຈາກຜົວກໍໄດ້ໜີໄປເອົາເມຍໃໝ່ ຕັ້ງແຕ່ອຸ້ມທ້ອງລູກພຸ້ນແຫຼະ ເພິ່ນວ່າ. ຈັ່ງໃດກໍ ບ່າວຕ້າກໍຂໍເປັນກຳລັງມຸກກຳລັງໃຈໃຫ້ແມ່ຕູ້ສູ້ໆຕໍ່ໄປເນາະ. ອັນນີ້ບ່າວຕ້າກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ເນາະ ພໍ່ແມ່ພີ່ນ້ອງ. ກ່ອນອື່ນກໍຂໍຂອບມຸກຂອບໃຈທຸກໆຄົນເນາະ ທີ່ເຂົ້າມາຕິດຕາມຮັບຊົມບ່າວຕ້າແຕ່ຕົ້ນຈົນຈົບ. ເອົາໄວ້ພົບພໍ້ກັນກັບບ່າວຕ້າໃໝ່ໃນຄລິບໜ້າເນາະ ພໍ່ແມ່ພີ່ນ້ອງ. ບ່າວຕ້າກໍຂໍກ່າວຄຳວ່າ ສະບາຍດີ.